ກຳລັງແວ່ນເຮືອໄຟໂຄງ. ຈັ່ງວ່າເດ ຟັງນຳເທື່ອ. ກຳລັງໄຕ່ເຮືອໄຟ. ວ່າສົດແຕ່ບໍ່ມີຄັບ ມີດອກເດີ ໝາກແດງຫຼາຍ. ໄຕ່ຄົນລະຂ້າງກໍໄດ້ຕິບໍ? ໄດ້ ໄດ້. ເຮີ້ຍ ໄດ້ເຮືອໄຟໂຄ້ງເດີ ບ້ານນ້ຳພັນເຄົ້າ ຂອງເພິ່ນຊະ. ປະຊາຊົນບ້ານເຄົ້າມີຄວາມສາມັກຄີກັນມາເຮັດໄດ້ເຮືອໄຟ ອັນນີ້ເຮືອໄຟ ຍັງມີເຮືອໄຟນ້ຳອີກເນາະ ຈັກໜ່ອຍຫຼັງຈາກໄດ້ເຮືອໄຟໂຄກແລ້ວ ເພິ່ນຈະໄປໄດ້ເຮືອໄຟນ້ຳອີກເນາະ. ອີກໄດ໋ ອີກໄດ໋ ເພິ່ນຈູດໂພະເລີຍນະ. ເລັວໆ ນ້ອຍ.